ມື້ນີ້ຈອຍກະຊິມາຣີວິວໃຫ້ອາຫານໂຕສັດລ້ຽງໃນທຸກໆຕອນເຊົ້າກັບແມ່ຢູ່ໃນສວນໃຫ້ທຸກຄົນເບິ່ງເດີ. ໂດນໆແລ້ວເດ້ທີ່ຈອຍວ່າໄປທ່ຽວປະເທດໄທ ແບບວ່າເປັນເດືອນປາຍພຸ້ນຫາກະກັບມາ. ພໍກັບມາມື້ແລກກະຄືມາສວນນຳແມ່ເລີຍ ມາໃຫ້ອາຫານໂຕສັດລ້ຽງ ພາແບບວ່າມາເຝົ້າໂຕສັດລ້ຽງຢູ່ໃນຫ້ວຍ. ໂດນແລ້ວຈອຍກະບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງ. ມື້ນີ້ກະຄືມາຖ່າຍໃຫ້ທຸກຄົນເບິ່ງຄືເກົ່າເດີ. ພໍກັບມາຮອດບ້ານກະຄືເລີ່ມຖ່າຍຄລິບປົກກະຕິ. ສຳລັບຜູ້ໃດທີ່ມັກເບິ່ງຄລິບແບບນີ້ກະຝາກກົດໄລກົດແຊ ກຽມໄປຮັບຊົມຄລິບຍາວນຳກັນເລີຍເດີທຸກຄົນ. ວ່າແລ້ວກະໄປເບິ່ງຄລິບຍາວນຳກັນເລີຍເດີ. ແຕ່ກ່ອນຊິໄປຮັບຊົມຄລິບຍາວ ຈອຍກະມີກະທຽມແຊບໆ ມີຜົນປະໂຫຍດຫຼາຍຫຼາຍຢ່າງມາແນະນຳໃຫ້ທຸກຄົນຮູ້ຈັກເດີ. ສະບາຍດີທຸກຄົນ. ແຕ່ວ່າຕອນນີ້ກະຄືຢູ່ໃນຖຽງນາ ເຮົາຊິເມືອເຮັດວຽກຢູ່ໃນສວນ ຢູ່ສະໜາມພຸ້ນ ຢູ່ໃນຖຽງນາເດີ. ດຽວຊິໃຫ້ອ້າຍກັບແມ່ເຮົາລອງຊີມເບິ່ງກະທຽມດຳຂອງແບຣນ SB Garlic ລອງເດີທຸກຄົນວ່າເປັນຈັ່ງໃດ. ກະທຽມດຳນີ້ກະຊິມີສອງກັບດ້ວຍກັນ ກັບນ້ອຍແລ້ວກະກັບໃຫຍ່ ແຕ່ວ່າກັບນ້ອຍເຮົາກະກິນແລ້ວ ອັນຍັງເຫຼືອແຕ່ກັບໃຫຍ່. ຖາມຄວາມຮູ້ສຶກກ່ອນ ກິນມາແຕ່ລະມື້ເປັນຈັ່ງໃດ? ກະແຊບ ແຊບ ດີ ດີຫຍັງອະ? ດີຫຍັງ ຫຼາຍໆຢ່າງເນາະ ເຈັບແຂ້ງເຈັບຂາຫຍັງກະດີ ດີໝົດ. ດຽວມື້ນີ້ຊິໃຫ້ຊີມອີກເທື່ອວ່າເປັນລົດຊາດຈັ່ງໃດ. ມີຫຼາຍຄົນຂໍມາ ຢາກຮູ້ວ່າລົດຊາດກະທຽມດຳມັນເປັນຈັ່ງໃດ ມັນຫວານ ມັນຂົມ ມັນຫື່ນ ມັນອີ່ຫຍັງ ເປັນຈັ່ງໃດ ລອງຊີມເບິ່ງອ້າຍ. ອັນນີ້ຄືພອນເດີ ອ້າຍຂ້ອຍ ອ້າຍຄົນ ອ້າຍກົກ. ອັນນີ້ຄືແມ່. ກິນ ເບິ່ງ ລອງແກະເບິ່ງ ທາງໃນເປັນຈັ່ງໃດ ເບິ່ງ. ນີ້ທາງໃນມັນກະຈະເປັນສີແບບນີ້ ສີຄືສີຊັອກໂກແລັດ. ອັນນີ້ຄືຈະເປັນກະທຽມດຳ ຊີມເບິ່ງ. ທຸກຄົນ ຫວານ ຫອມ ຫວານຫອມ ບໍ່ຫື່ນຕິ? ບໍ່ຫື່ນ. ອັນນີ້ຈະເປັນກະທຽມດຳຂອງແບຣນ SB Garlic ເດີທຸກຄົນ. ຫອມ ຫອມກະທຽມ ແຕ່ບໍ່ໄດ້ຫອມແບບກິ່ນແຮງເດ້ ຫອມແບບອ່ອນໆ ພໍມີກິ່ນກະທຽມ. ລົດຊາດກະດີ ຫວານ. ຫຼັງຈາກໃຫ້ອ້າຍແລ້ວກັບແມ່ຊີມເບິ່ງ ດຽວນີ້ຕອນນີ້ຈອຍຊີມເບິ່ງທຸກຄົນ. ເອົາຈິງເດີ ຈອຍກະກິນມາຫຼາຍມື້ຄືກັນດອກ. ເບິ່ງ ໝົດໄປກັບໜຶ່ງແລ້ວ ຮູ້ສຶກແບບວ່າດີຫຼາຍຫຼາຍຢ່າງທຸກຄົນ. ຕອນແລກກະຄືເຈັບແຂ້ງເຈັບຂາ ພໍມາກິນນີ້ໃສ່ແລ້ວຮູ້ສຶກດີເລີຍ ແບບບໍ່ເມື່ອຍອີ່ຫຍັງກະຄືວ່າດີຫາຍໄປເລີຍ. ກະທຽມດຳກະຊິເປັນຈັ່ງຊີ້ທຸກຄົນ. ນີ້ກະຊິແມ່ນກະທຽມດຳຂອງແບຣນ SB Garlic ເດີທຸກຄົນ. ທາງໃນມັນກະຊິເປັນສີດຳແຮງເລີຍ ດຳໆ ກະທຽມຫົວດຽວເດ້. ທາງໃນກະຊິຄ້າຍໆແບບຊັອກໂກແລັດນະທຸກຄົນ ເປັນສີດຳດີເລີຍ. ລົດຊາດມັນກະຄືຈະໜຸ່ມແລ້ວກະຫອມ ແບບວ່າບໍ່ໄດ້ສົ້ມອີ່ຫຍັງ ແລ້ວກະບໍ່ໄດ້ຫວານອີ່ຫຍັງຫຼາຍທຸກຄົນ ແບບວ່າພໍດີກິນມາ ຄືຈັ່ງວ່າເຮົາປຸງແບບໃສ່ເຮັດແນວກິນຫຍັງປະມານນີ້ນະ. ແຕ່ວ່າອັນນີ້ມັນຫາກຈະລົດຊາດແບບວ່າມັນຈະໜຸ່ມໆກວ່າ ແລ້ວກະແຊບກວ່າ. ກິນກະທຽມດຳນີ້ ກະທຽມດຳມັນກະຄືຈະມີປະໂຫຍດດີໆຫຼາຍຢ່າງ ບໍ່ວ່າຈະເປັນລົດຄວາມດັນ, ລົດນ້ຳຕານໃນເລືອດ, ລົດຄວາມສ່ຽງການເປັນມະເຮັງ, ລົດຄວາມສ່ຽງການເກີດລີ່ມເລືອດ, ເສີມສ້າງພູມຕ້ານທານ, ລົດອາການເມື່ອຍ ແລະ ອ່ອນເພຍງ່າຍ. ວິທີກິນກະຄືມື້ໜຶ່ງກິນ 1 ຫາ 2 ຫົວກະໄດ້ແລ້ວ ບໍ່ວ່າຈະກິນກ່ອນອາຫານ ຫຼືວ່າກິນຫຼັງອາຫານກະໄດ້ຄືກັນ. ອັນນີ້ເຮົາກະຄືກິນແລ້ວກະໄປກິນເຂົ້າຫຍັງນີ້ທຸກຄົນ. ເຮົາຕ້ອງກິນເປັນປະຈຳ ເພາະສະນັ້ນເຮົາບໍ່ກິນເປັນປະຈຳມັນກະຊິບໍ່ດີ. ມັນກະຊິດີອີ່ຫຍັງຫຼາຍໆຢ່າງ ຄືດັ່ງທີ່ເຮົາອ່ານໃຫ້ຟັງຫັ້ນແຫຼະ ຄືທີ່ເຮົາຫາກະເວົ້າໄປມື້ກີ້ແຫຼະ. ສຳລັບຜູ້ໃດສົນໃຈຢາກໄດ້ກະສາມາດຕິດຕໍ່ຖາມລາຍລະອຽດເພີ່ມເຕີມກັບຈອຍກະໄດ້ຄືກັນເດີທຸກຄົນ ຫຼືສອບຖາມລາຍລະອຽດເພີ່ມເຕີມຜ່ານທາງ 02078212317 ໂຕນີ້ກະໄດ້ເລີຍເດີທຸກຄົນ. ຕອນນີ້ເຮົາກະຄືຈະກິນເຂົ້າກ່ອນທຸກຄົນ. ກິນເຂົ້າແລ້ວກະຄືຈະໄປເຮັດວຽກຕໍ່ ໄປໃຫ້ອາຫານສັດລ້ຽງຕໍ່ຢູ່ໃນສວນ. ຫຼັງຈາກກິນເຂົ້າແລ້ວແລ້ວ ຕໍ່ມາຈອຍກັບແມ່ກະພາກັນກຽມເຄື່ອງກຽມຂອງຊິເຂົ້າຫ້ວຍເດີທຸກຄົນ ເພາະວ່າຈອຍກັບແມ່ຊິຕ້ອງເຂົ້າຫ້ວຍໄປໃຫ້ອາຫານສັດລ້ຽງຢູ່ໃນຫ້ວຍ ແລ້ວກະໄປເຝົ້າສັດລ້ຽງຢູ່ໃນຫ້ວຍ. ອັນນີ້ກະຄືຢູ່ນາເດີ ທີ່ເຫັນນີ້ບໍ່ແມ່ນບ້ານເດີ ອັນນີ້ຄືແມ່ນນາເຮົາ. ຫຼັງຈາກນີ້ກະພາກັນຍ່າງທຸກຄົນ ຜ່ານທົ່ງໄຮ່ທົ່ງນາ ບໍ່ແມ່ນທົ່ງໄຮ່ເດີ ຄືທົ່ງນາແຫຼະ ຜ່ານແມ່ນ້ຳລຳທານ ນ້ຳຄືໂຄດໃສເລີຍແມ່ທຸກຄົນ. ແມ່ນ້ຳລຳທານຢູ່ບ້ານຈອຍຊ່ວງນີ້ຄືໃສແຮງ ແລ້ວກະຍ່າງຜ່ານກາງນາ ເພາະວ່າຜ່ານນາເຮົາມາແລ້ວ ຕໍ່ນາພີ່ນ້ອງ ຕໍ່ນາພີ່ນ້ອງມາເລື້ອຍໆໆໆແບບນີ້ນະ ກວ່າຊິຮອດອັນນັ້ນນະທຸກຄົນ ກວ່າຊິຮອດຫ້ວຍ. ຫຼັງຈາກນັ້ນແລ້ວຕໍ່ມາກະຄືເລີ່ມເຂົ້າຫ້ວຍທຸກຄົນ. ເຂົ້າຫ້ວຍແມ່ນທາງຕົງວັດຕະຄວາຍເດີ ທາງກະຄືວ່າເປັນບວກເປັນ ໂອ້ໂຫ ໂຄດວ່າລຳບາກ. ເບິ່ງແມ່ຈອຍໃສ່ກະ ລາວບໍ່ຕ້ອງໃສ່ເກີບເລີຍ ລາວວ່າໃສ່ເກີບບໍ່ຊ່າງຍ່າງວ່າຊັ້ນ. ຈອຍກະຄືໃສ່ເກີບໂບກມາທຸກຄົນ. ຫຼັງຈາກນີ້ມາແລ້ວກະຄືມາຮອດບ່ອນຕະຄວາຍຢູ່ແລ້ວ ຮອດຕະຄວາຍກະຜ່ານໂຕຄວາຍນ້ອຍມາຕໍ່ ກະຄືຄວາຍນ້ອຍບໍ່ມັດ ແຕ່ກະມັດແຕ່ແມ່ມັນ ມັດແຕ່ໂຕໃຫຍ່ທຸກຄົນ. ຕໍ່ມາກະຄືພາກັນປ່ອຍໂຕຄວາຍ ແມ່ຂອງຈອຍກະຄືປ່ອຍໂຕຄວາຍເຖິກຄວາຍແມ່ ຍາມນີ້ຈອຍກະໄປປ່ອຍຢູ່ທາງອີກເບື້ອງໜຶ່ງ ຄົນລະເບື້ອງກັນເລີຍ. ຫຼັງຈາກປ່ອຍໂຕຄວາຍແລ້ວ ແລ້ວຕໍ່ມາກະຄືຕໍ່ໄປກຽມໄປລ້າງຕີນລ້າງມື ແລ້ວກະຊິເຂົ້າເມືອໃນຖຽງທີ່ພັກເດ້ທຸກຄົນ. ອັນນີ້ກະຄືແບບມັນປ່ອຍໂຕຄວາຍກ່ອນມາຮອດລອບແລກ. ອັນນີ້ມັນຢູ່ໃນສວນແລ້ວເດີ ເຮົາມາຮອດສວນແລ້ວ. ມານີ້ກໍຄືເບິ່ງນະ ທຸກຄົນ ຢູ່ໃນສວນເຮົາກໍສະບາຍຄືກັບຢູ່ຖຽງນາ ກໍເຖິງບໍ່ມີໄຟຟ້າ ແຕ່ເຮົາກໍໃຊ້ໂຊລາເຊວ ເຖິງຈະບໍ່ມີນ້ຳ ແຕ່ວ່າກໍມີນ້ຳຫ້ວຍໃຊ້ຕະຫຼອດ ນ້ຳຫ້ວຍແບບວ່າມີໃຊ້ຕະຫຼອດເລີຍ ພຽງແຕ່ບໍ່ມີໄຟຟ້າແຄ່ນັ້ນ. ຕໍ່ມາກໍຄືມາຮອດຖຽງສະໜາມແລ້ວທຸກຄົນ ອັນນີ້ຈະເປັນຖຽງສະໜາມເດີ ຖຽງສະໜາມເຮົາກໍຊິໃຫຍ່ຄືກັບຖຽງນາເລີຍເດີ ທີ່ເຮົາເຮັດນີ້ນະ ເຮັດຖຽງສະໜາມໄວ້ເພື່ອເວລາເຮົາມາເຝົ້າເປັດຕົກໄກ່ ເຝົ້າອີ່ຫຍັງແບບນີ້ ເຮົາກໍຊິມີທີ່ພັກ ແຕ່ກ່ອນບໍ່ມີ ຄືລຳບາກແຮງ ພໍມາເຮັດຖຽງສະໜາມໄວ້ ແລ້ວກໍຄືມີທີ່ພັກອາໄສ ເວລາເຮົາເຂົ້າປ່າມາຫາທີ່ພັກໄວ້ໄດ້ງ່າຍ. ແລ້ວຕໍ່ມາກໍຄືຈະໄປເກືອໂຕໝູ ເກືອໂຕໝູ ແມ່ຂອງຈອຍກໍຄືກຽມແບບວ່າຕັກແນວກິນທ່ຽວຕົ້ມ ທຸກຄົນ ກໍຊິເປັນໝາກດຸກເດື່ອເດີ ໝາກດຸກເດື່ອທ່ຽວຕົ້ມໃຫ້ອັນໂຕໝູເດ້ ກໍຊິຄວາຍກໍຊິເມືອແບບນີ້ທຸກຄົນ ໂຕຄວາຍເຮົາກໍລ້ຽງແບບປ່ອຍ ໂຕສັດທຸກຢ່າງທີ່ເຮົາລ້ຽງໃນຫ້ວຍ ເຮົາລ້ຽງແບບປ່ອຍເດີ ເພາະວ່າມັນໄກຈາກບ້ານ ໄກຈາກນາ ຄັນເຮົາບໍ່ປ່ອຍມັນກໍຊິຜອມ. ອັນທີ່ເຮົາມາອັນລ້ຽງຢູ່ໃກ້ແບບນີ້ ຕັ້ງໃຈວ່າເຮົາຊິປ່ອຍໂຕສັດນີ້ແຫຼະ ກໍເລີຍມາລ້ຽງຢູ່ໃກ້ໆເລີຍ ລ້ຽງໃນທີ່ດິນຂອງເຮົາເດີທຸກຄົນ. ອັນນີ້ກໍຄືແນວກິນໃຫ້ໂຕໝູ ອັນຫຼັງຈາກນີ້ຕໍ່ມາ ຈອຍກັບແມ່ກໍຄືພາກັນເຂົ້າໄປໃຫ້ອາຫານໂຕໝູທຸກຄົນ. ໂຕໝູກໍຄືຈອຍບໍ່ໄດ້ຢູ່ອັນບ້ານດົນໆ ຈອຍໄປຫຼິ້ນຢູ່ໄທ ໄປທ່ຽວອີ່ຫຍັງແບບນີ້ ແລ້ວກໍຮັບງານເລັກໆນ້ອຍໆ ແລ້ວກໍຕໍ່ຈົນວ່າເປັນເດືອນປາຍກວ່າຊິໄດ້ກັບມາ ກັບມາເບິ່ງໂຕໝູກໍຄືວ່າ ມັນກໍເລີ່ມໂຕໃຫຍ່ຂຶ້ນແລ້ວ. ໂຕໝູກໍຄືແບບວ່າ ທຸກຄົນເບິ່ງອະ ເຮົາແບບວ່າດົນແລ້ວບໍ່ໄດ້ໃຫ້ອາຫານໂຕໝູ ພໍມາໃຫ້ອາຫານໂຕໝູແລ້ວກໍຮູ້ສຶກແບບ ໂອ້ໂຫ ມີຄວາມສຸກຈັ່ງໃດບໍ່ຮູ້ແໝ ດົນແລ້ວເຮົາບໍ່ໄດ້ຢູ່ບ້ານນະ. ອັນນີ້ກໍຄືບັນຍາກາດຢູ່ບ້ານເຮົາກໍຄືຈະປະມານນີ້ແຫຼະທຸກຄົນ. ຫຼັງຈາກໃຫ້ອາຫານໂຕໝູແລ້ວ ຕໍ່ມາແມ່ຂອງຈອຍກໍຫໍ່ໝາກມັນຕົ້ນ ອັນນີ້ກໍຄືຈະເປັນໂຮງບົດໝາກມັນເດີທຸກຄົນ ເອົາໝາກມັນຕົ້ນເກືອໂຕໄກ່ເດີ. ອັນນີ້ກໍຄືໝາກມັນຕົ້ນ ເຮົາຊິເກືອໂຕໄກ່. ຫຼັງຈາກຫໍ່ໝາກມັນຕົ້ນແລ້ວ ແລ້ວຕໍ່ມາກໍຄືເອົາຖອກໃສ່ຄຸ ເອົາຖອກໃສ່ຄຸ ແລ້ວກໍໄປຫວ່ານເກືອໂຕໄກ່ ຈອຍກໍປ່ອຍໂຕໄກ່ ສ່ວນແມ່ກໍຄືຫວ່ານໃຫ້ໂຕໄກ່ເລີຍທຸກຄົນ. ໂຕໄກ່ກໍຄືເບິ່ງແມ ມັນກໍຄືແມ່ນແຕ່ໂຕໄກ່ນ້ອຍຫວາ ຄືວ່າມີຫຼາຍຢູ່ ແຕ່ວ່າໂຕໄກ່ແຕ່ລະໂຕນີ້ຄືຍັງໂຕນ້ອຍແຮງ ມັນຍັງບໍ່ທັນໃຫຍ່ນະ. ຄັນມັນໂຕໃຫຍ່ມັນກໍຊິໂອເຄຢູ່ ແຕ່ວ່າຍັງໂຕນ້ອຍ. ແຕ່ກ່ອນເຮົາໄວ້ຢູ່ນາ ຕອນນີ້ເອົາມາໄວ້ຢູ່ຫ້ວຍ ເນື່ອງຈາກວ່າຕອນນີ້ເຮົາໄວ້ຢູ່ນາ ເຮົາກໍຊິບໍ່ໄດ້ປ່ອຍ ເພາະວ່າເຂົ້ານາກຳລັງອອກຮວງ ປ່ອຍໄປມັນກໍຊິໄປກິນເຂົ້າໝົດ ເຮົາກໍເລີຍເອົາມາໄວ້ໃນຫ້ວຍ. ຫຼັງຈາກເກືອໂຕໄກ່ແລ້ວ ຕໍ່ມາກໍຄືປ່ອຍໂຕໝູເລີຍທຸກຄົນ. ໂຕໝູເຮົາກໍ ອັນ ຫຼັງຈາກເກືອມາແລ້ວ ເຮົາກໍປ່ອຍແບບນີ້ທຸກມື້ ຕົກແລງມາມັນກໍກັບມາຄອກຂອງມັນ ຄືກັບຄົນເຮົານີ້ແຫຼະ ຕື່ນເຊົ້າມາກໍໄປຫາແນວກິນ ຕົກແລງມາກໍຕ້ອງກັບບ້ານກັບເຮືອນຂອງຕົວເອງ ໄປພັກຜ່ອນຫຍັງແບບນີ້. ໂຕສັດລ້ຽງກໍຄືກັບຄົນເຮົານີ້ເລີຍ ເຮົາລ້ຽງແບບໃດມັນກໍຢູ່ແບບນັ້ນ. ຫຼັງຈາກນີ້ເຮົາກໍພາກັນໄລ່ມັນເຂົ້າຫ້ວຍເດີ ໂຕໝູທຸກຄົນ ເພາະວ່າຄັນເຮົາໄວ້ໃນຖຽງອັນນີ້ ດຽວມັນກໍຊິໄປໃນນາອີກ ໄປກິນເຂົ້ານາຄົນອື່ນ ເຮົາກໍຕ້ອງພາກັນໄລ່ໃຫ້ມັນເຂົ້າມາຢູ່ໃນຫ້ວຍ ຕົກແລງມາມັນກໍກັບມາ ຫ້ວຍກໍຢູ່ເໜືອພຸ້ນເດີທຸກຄົນ. ອັນນີ້ກໍຄືໂຕໝູທີ່ເຮົາລ້ຽງ ຫຼາຍຄົນກໍຖາມວ່າໂຕໝູລ້ຽງໄວ້ເຮັດຫຍັງ ກໍຄືລ້ຽງໄວ້ຂາຍ ເຫຼືອຂາຍແບບກໍກິນ ແຕ່ວ່າບໍ່ແມ່ນເຫຼືອຂາຍແລ້ວກິນເດີ ຄືແບບ ອັນ ຖ້າເຮົາລ້ຽງນີ້ ເຮົາລ້ຽງຫຼາຍກໍໄດ້ຂາຍ ລ້ຽງໜ້ອຍກໍໄດ້ຂາຍຢູ່ແລ້ວ ເຮົາກໍຄື ອັນ ລ້ຽງໄວ້ເພື່ອໄດ້ຂາຍໃນ ເອົາເງິນໃສ່ຄອບຄົວເລັກໆນ້ອຍໆ. ຕໍ່ມາກໍຄືພາກັນມາຫາຂຸດໝາກມັນຕົ້ມໃຫ້ໂຕໝູເດ້ທຸກຄົນ. ໝາກມັນທີ່ເຮົາຂຸດກໍຄືຈະເປັນໝາກມັນ ອັນ ໝາກດຸກເດື່ອເດີ ໝາກດຸກເດື່ອ ຫຼືວ່າຢູ່ໄທເອີ້ນວ່າຕົ້ນບຸກຫັ້ນແຫຼະ ຢູ່ບ້ານຈອຍຊິເອີ້ນແມ່ນໝາກດຸກເດື່ອ ຕົ້ນບຸກຫັ້ນນະ. ເຮົາຂຸດເອົາໝາກອັນຢູ່ໃນໃຕ້ດິນມັນເດ້ທຸກຄົນ ເອົາໝາກມັນໄປຕົ້ມ ເບິ່ງມາຂຸດຈົນວ່າກົກໂຄດໃຫຍ່ທຸກຄົນ. ຍາມນີ້ມັນກໍແກ່ແລ້ວ ໝາກກໍຄືຈະແມ່ນແຕ່ໝາກໃຫຍ່ໆເລີຍ. ຈອຍກັບແມ່ກໍພາກັນມາຂຸດເຫຼັກໂສກອັນດຽວເດ້ ແລ້ວກໍຊ່ອຍໆກັນຂຸດ ຊ່ອຍໆກັນກຣີດ ຂຸດໝາກແຫຼກກໍຄືໂຄດລຳບາກແມ່ທຸກຄົນ ໝາກໃຫຍ່ແຮງ ແຕ່ວ່າມັນກໍຢູ່ເລິກແຮງ. ອັນນີ້ຄືໝາກແຫຼກເດີ. ຫຼັງຈາກຂຸດໝາກແຫຼກມາແລ້ວ ຕໍ່ມາຈອຍກໍຄື ອັນ ມາກຽມຂຸດໝາກທີສອງທຸກຄົນ. ໝາກທີສອງກໍຄື ອັນນີ້ຈະແມ່ນ ໂອ້ ອັນນີ້ສະບາຍເດ້ ອັນໝາກທີ່ວ່າມັນມີໝາກທາງປາຍແບບນີ້ ມັນຈະຄ່ອນຂ້າງສະບາຍ ຫຼືວ່າເອີ້ນກໍແມ່ເດ້ທຸກຄົນ. ອັນເມື່ອກີ້ຈະເປັນກໍຜູ້ ໝາກຈະເລິກ ອັນນີ້ກໍແມ່ກໍຄືຈະໝາກຢູ່ຕື້ນ ຂຸດສະບາຍ ແຕ່ວ່າກໍໝາກໃຫຍ່ຄືກັນ ແບບນີ້ແຫຼະທຸກຄົນ. ແຕ່ລະໝາກນີ້ຄືໂຄດໝາກໃຫຍ່ເລີຍ. ອັນນີ້ຄືແມ່ນໝາກດຸກເດື່ອ ຂຸດເອົາໄປຟັກຕົ້ມໃຫ້ໂຕໝູກິນເດີ ໂຕໝູໂຄດມັກ. ແລະອີກຢ່າງ ເອົາໝາກດຸກເດື່ອນີ້ເກືອໂຕໝູ ໂຕໝູກະຕຸຍໄວເດ້ທຸກຄົນ ມັນບໍ່ໄດ້ຜອມອີ່ຫຍັງຫຼາຍປານໃດ. ອັນ ມັນກະດີກວ່າເຮົາ ອັນ ເກືອບອນ ເກືອຢົກກ້ວຍ ຢົກກ້ວຍກັບອັນຕົ້ນບອນນີ້ ກະຄືເກືອໂຕໝູນີ້ ມັນຈະເຮັດໃຫ້ວ່າໂຕໝູບໍ່ຄ່ອຍຕຸຍປານໃດ ບໍ່ຄ່ອຍອັນພີປານໃດ. ແລ້ວເຮົາເກືອໝາກອັນນີ້ແລ້ວຮູ້ສຶກວ່າ ມັນຕຸຍກວ່າ ເພາະວ່າແຕ່ລະປີເຮົາເກືອແຕ່ຢົກກ້ວຍ ແລ້ວກະເກືອບອນຄານແບບນີ້ ມັນບໍ່ຕຸຍແໝທຸກຄົນ. ປີນີ້ມາເກືອໝາກດຸກເດື່ອ ມັນກະຄືຕຸຍແທ້ ກະເລີຍພາກັນເກືອແຕ່ໝາກດຸກເດື່ອເອົາໄປຕົ້ມເດ້ທຸກຄົນ. ເບິ່ງພາກັນຂຸດນີ້ ແຕ່ລະໝາກຄືໝາກໃຫຍ່ ໃສ່ຢ່າງສອງຢ່າງ ເອົາຍົກໃຫ້ແມ່ກ່ອນ ເອົາເທົ່າທີ່ເຮົາເປໄຫວ ເພາະວ່າຕ້ອງມາຂຸດສູ່ມື້ ຄັນເຮົາຂຸດມື້ດຽວມັນກໍຄືຈະບໍ່ໄດ້ຄືວ່າແຫຼະ. ເຮົາກໍມາຂຸດສູ່ມື້ເອົາ ເພາະວ່າຢູ່ຕາມໄຮ່ຕາມປ່າຄືໂຄດມີຫຼາຍເລີຍແຫຼະ ຕົ້ນອັນໝາກດຸກເດື່ອ. ມາຮອດຖຽງແລ້ວ ບັດນີ້ກໍຄືກັບມາຮອດຖຽງແລ້ວທຸກຄົນ ເຮົາກໍຄືພາກັນອັນ ຖອກໄວ້ ຖອກໄວ້ແບບນີ້ ແລ້ວກໍກຽມອັນດັງໄຟ. ແມ່ກໍຄືເປັນຄົນດັງໄຟເດ້ ຈອຍກໍເປັນຄົນຖ່າຍຄລິບ. ທີແລກຈອຍວ່າຊິເປັນຄົນອັນດັງເຮັດທຸກຢ່າງ ແຕ່ວ່າມັນຊິບໍ່ໄຫວ ກໍເລີຍໃຫ້ແມ່ເຮົາຊ່ວຍ. ອັນນີ້ກໍຄືແບບວ່າບໍ່ແມ່ນໃຫ້ແມ່ເຮົາຊ່ວຍດອກ ຄືແບບພໍ່ແມ່ເຮົາມາເກືອບນີ້ຊຸມື້ຢູ່ແລ້ວ ຈອຍບໍ່ໄດ້ຢູ່ດົນ ຈອຍກໍໃຫ້ແບບ ໃຫ້ເຂົາມາເກືອ ແຕ່ລະເຮົາຊິເບິ່ງວ່າເຂົາເກືອຈັ່ງໃດຈັ່ງໃດ ແລ້ວມື້ຕໍ່ມາເຮົາກໍມາຄົນດຽວຫຍັງແບບນີ້. ເພາະວ່າອັນນີ້ປົກກະຕິຈອຍກໍຢູ່ແຕ່ຖຽງນາ ແຕ່ວ່າອັນນີ້ມາໃນຫ້ວຍຄັ້ງແລກ ກໍຄືໃຫ້ແມ່ມາເຮັດໃຫ້ເບິ່ງກ່ອນ ກໍຄືຜ່າໝາກລູກເດື່ອທຸກຄົນ. ໝາກລູກເດື່ອກໍຄືຢ່າງທີ່ເຫັນແຫຼະ ອັນນີ້ຄືເອີ້ນໝາກລູກເດື່ອເດີ. ເຮົາກໍເອົາອັນຖອກໃສ່ໝໍ້ຕົ້ມແບບນີ້ເລີຍ. ຫຼັງຈາກຖອກໃສ່ໝໍ້ຕົ້ມອັນນີ້ແລ້ວ ຕໍ່ມາກໍເອົາເກືອໃສ່ນຳໜ້ອຍໜຶ່ງທຸກຄົນ ແລ້ວກໍເອົາໝາກອັນມັນຕົ້ນແດ່ ໝາກມັນຕົ້ນເຮົາເອົາມາ ມັນກໍມີຫຼາຍ ກໍເອົາແບ່ງໃຫ້ໂຕໝູກິນນຳຕົ້ມເລີຍ. ຫຼັງຈາກນັ້ນແລ້ວກໍຟັກຕໍ່ທຸກຄົນ ໝາກລູກເດື່ອແຕ່ລະໝາກຄືໝາກໃຫຍ່ເລີຍ ບາງໝາກກໍເປັນສີຊົມພູ ບາງໝາກກໍເປັນສີເຫຼືອງ. ອັນສີເຫຼືອງນີ້ກໍຄືສ່ວນຫຼາຍຈະແມ່ນກໍແມ່ເດີທຸກຄົນ ກໍອັນມັນກໍທີ່ມັນແກ່ແລ້ວ ໝາກມັນແກ່ແລ້ວກໍເລີຍເປັນສີເຫຼືອງ ອັນສີຊົມພູໝາກມັນຍັງອ່ອນຢູ່. ຫຼັງຈາກນີ້ກໍຄືຕົ້ມໄປທຸກຄົນ ເບິ່ງເອົາໃສ່ຈົນເຕັມໝໍ້ເລີຍ ເພາະວ່າເຕັມໝໍ້ນີ້ສະເພາະເກືອຕອນເຊົ້າຕອນແລງເດ້. ໃນແຕ່ລະເທື່ອທີ່ເຮົາຕົ້ມນະ ຕົ້ມໄວ້ອັນໝໍ້ໜຶ່ງນີ້ພໍດີເກືອຕອນເຊົ້າຕອນແລງ ເພາະວ່າຄັນເຮົາເອົາໝໍ້ໃຫຍ່ມາຕົ້ມ ແບບວ່າຕົ້ມໄວ້ຫຼາຍໆໆນີ້ ກໍຄືມັນຈະເຮັດໃຫ້ອາຫານໃຫ້ໂຕໝູມັນບູດ. ເຮົາກໍຄືຕົ້ມແຕ່ເທື່ອດຽວ ເຮົາກໍຄືຈະຕົ້ມມື້ນີ້ເກືອມື້ອື່ນ ຕົ້ມມື້ອື່ນເກືອມື້ຕໍ່ໄປແບບນີ້ນະທຸກຄົນ. ເພາະວ່າຄັນເຮົາຕົ້ມມື້ນີ້ເກືອມື້ນີ້ ມັນກໍຊິຮ້ອນ ໂຕໝູກໍຊິກິນບໍ່ໄດ້ ເພາະວ່າມັນຮ້ອນແຮງ. ເຮົາກໍຕົ້ມມື້ນີ້ເກືອມື້ອື່ນຫຍັງແບບນີ້ນະ. ກໍຄືຫຼັງຈາກນີ້ເຮົາກໍຕົ້ມໄປຕົ້ມມາ ມັນກໍຄືສຸກແລ້ວທຸກຄົນ. ຫຼັງຈາກນີ້ຕໍ່ມາເຮົາກໍຈະກິນເຂົ້າຂອງເຮົາ ແນວກິນເຮົາກໍເອົາມາຈາກຖຽງນາເດີ ກໍຄືເຮົາແຕ່ງມາແຕ່ຖຽງນາ ແຕ່ງມາແຕ່ບ້ານ ຄືແກງປາຄໍ່ໃຫຍ່ເດີທຸກຄົນ. ອັນນີ້ກໍຄືພາກັນກິນແກງປາຄໍ່ ອັນນີ້ຄືແນວກິນຕອນທ່ຽງເຮົາເດີ. ແຕ່ກ່ອນຊິກິນເຂົ້າເລີຍ ຈອຍກໍຄືມີກະທຽມດຳມາແນະນຳອີກແລ້ວທຸກຄົນ. ອັນນີ້ກໍຄືຈະເປັນກະທຽມດຳຂອງແບຣນ SB Garlic ເດີທຸກຄົນ. ກະທຽມດຳນີ້ກໍຊິເໝາະແກ່ຄົນສູງອາຍຸທີ່ເປັນເບົາຫວານ, ຄວາມດັນ, ໄຂມັນໃນເລືອດ, ຜູ້ເຖົ້າຜູ້ແກ່ກິນແລ້ວດີຕໍ່ສຸຂະພາບ, ມີຜົນປະໂຫຍດຄື ເພື່ອລົດຄວາມດັນ, ລົດນ້ຳຕານໃນເລືອດ, ລົດຄວາມສ່ຽງການເປັນໝາກເຮັງ, ລົດຄວາມສ່ຽງໃນການເກີດລີ່ມເລືອດ, ເສີມສ້າງພູມຕ້ານທານ, ຫຼຸດອາການເມື່ອຍ ແລະ ອ່ອນເພຍງ່າຍ. ວິທີກິນ ມື້ໜຶ່ງກິນໜຶ່ງຫາສອງຫົວກໍໄດ້ແລ້ວ, ບໍ່ວ່າຈະກິນກ່ອນອາຫານ ຫຼືວ່າກິນຫຼັງອາຫານ. ກິນກ່ອນອາຫານກໍຄືກິນແລ້ວກໍກິນເຂົ້າ ຫຼືວ່າກິນຫຼັງອາຫານກໍກິນເຂົ້າແລ້ວຈັ່ງກິນ ອີ່ຫຍັງປະມານນີ້ເດີທຸກຄົນ. ສຳລັບຜູ້ໃດທີ່ສົນໃຈຢາກໄດ້ກະທຽມດຳ ກໍສອບຖາມລາຍລະອຽດເພີ່ມເຕີມ ຖາມກັບຈອຍ ຫຼືສອບຖາມທາງຜ່ານເບີໂທລະສັບຂອງເຈົ້າຂອງແບຣນ SB Garlic ກໍໄດ້ ເບີໂທລະສັບ 020 78212317 ໂຕນີ້ກໍໄດ້ເລີຍເດີທຸກຄົນ. ອັນນີ້ຄືຈະເປັນເບີໂທຂອງເຈົ້າຂອງແບຣນກະທຽມດຳເດີ ຕິດຕໍ່ຖາມລາຍລະອຽດກັບເພິ່ນກໍໄດ້ ຫຼືວ່າຖາມກັບຈອຍກໍໄດ້ຄືກັນເດີ. ຫຼັງຈາກກິນກະທຽມດຳແລ້ວ ຕໍ່ມາກໍຄືກິນເຂົ້າເລີຍທຸກຄົນ. ກິນເຂົ້າກໍຄືຈະເປັນແກງປາຄໍ່ເດີທຸກຄົນ ແກງປາຄໍ່ໃຫຍ່ ແລ້ວກໍໃສ່ແບບວ່າມີອັນແຈ່ວໝາກອັນເຜັດດອງນຳທຸກຄົນ. ເຮັດເອງກິນເອງກໍຄືແຊບ ແຊບບໍ່ແຊບກໍຕ້ອງແຊບໄປກ່ອນ ເພາະວ່າເຮົາເຮັດເອງກິນເອງ ເຮົາມັກແນວໃດເຮົາກິນແນວນັ້ນ ເຮົາມັກແນວໃດເຮົາກໍແຕ່ງແນວນັ້ນ. ສຳລັບຜູ້ໃດທີ່ສົນໃຈອັນມັກເບິ່ງຄລິບແບບນີ້ ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຈອຍຂໍຈົບສ່ຳນີ້ແລ້ວ ຝາກທຸກຄົນກົດໄລ ກົດແຊໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ວ່າແລ້ວກໍໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ.